ເປັນຫຍັງ? ພອນເປັນຫຍັງ? ພອນໄຫ້ເຮັດຫຍັງ? ຢ້ານຕຳຫຼວດ. ລູກເປັນຫຍັງລູກຄືຢ້ານຕຳຫຼວດ? ຮະ ເວົ້າໃຫ້ຟັງດູ. ຢ້ານຕຳຫຼວດໄດ້ລັກຂອງ. ລັກຂອງໃຜ? ຂອງແມ່ພິມ. ແລ້ວອ້າຍກັນ. ລູກໄປລັກຂອງເພິ່ນມາເຮັດຫຍັງລະ? ແລ້ວບັດນີ້ເປັນຈັ່ງໃດ? ໄດ້ກັນໃຫ້ສະຕິກເກີເນາະ. ແລ້ວເຮັດຈັ່ງໃດບັດນີ້ຕຳຫຼວດຊິມາຈັບເອົາລູກຫວາ? ຍ້ອນລູກເປັນໂຈນແມ່ນບໍ່? ໂອ້ຍ ກັນໃຫ້ຂວັນເນາະ. ເອົາບໍ່ ດຽວນີ້ນະຕຳຫຼວດຖ້າຢູ່ເຮືອນຍ້ອນຫຍັງ? ຍ້ອນຫຍັງ? ຕຳຫຼວດຊິມາຈັບລູກຍ້ອນຫຍັງ? ບໍ່ຢາກຈັບ. ຮະ? ບໍ່ຢາກຈັບ. ເອົາ ແລ້ວເປັນຫຍັງຕຳຫຼວດຊິຈັບລູກ? ເວົ້າໃຫ້ຟັງດູ. ເປັນຫຍັງ? ເວົ້າໃຫ້ຟັງ. ບໍ່ເຮັດອີກແລ້ວ. ບໍ່ເຮັດອີກແລ້ວ. ແລ້ວເມືອບ້ານລູກຊິເຮັດຈັ່ງໃດນີ້? ຮະ? ກະເປົາເງິນນີ້ ລູກເມືອບ້ານລູກຊິເຮັດຈັ່ງໃດນີ້? ກະເປົາຫຼຽນນີ້ ລູກຊິເອົາໄວ້ຫວາ? ຮະ? ເອົາກະເປົາຫຼຽນເອື້ອຍພິມໄວ້. ລູກຊິເຮັດຈັ່ງໃດ? ຊິເອົາກະເປົານາງເງືອກໄວ້. ເອີ ກະເປົານາງເງືອກ ກະເປົາລູກ ແລ້ວກະເປົາເອື້ອຍບິມເດ້ ກະເປົາເອລຊາເດ້ ລູກຊິເຮັດຈັ່ງໃດ? ຂອງເອື້ອຍບິມ ລູກກະເປົາເອລຊານະ. ໂນ ລູກເວົ້າຕອນນີ້ນະ ລູກເປັນຫຍັງ? ລູກເປັນໂຈນແມ່ນບໍ່? ພອນເປັນໂຈນແມ່ນບໍ່? ແມ່ນບໍ່? ຕຳຫຼວດຖ້າຢູ່ເຮືອນ ໄປເອົາ ມາເອົາຂອງຂວັນໄປເຂົ້າຄຸກ. ບໍ່ຢາກເອົາ. ເອົາ ໄຫ້ເຮັດຫຍັງລູກ? ຢ້ານຕຳຫຼວດ. ຢ້ານຕຳຫຼວດ. ແລ້ວມື້ໜ້າລູກຊິລັກບໍ່ລະ? ມັງສອນຕະຫຼອດ ມັງເວົ້າຕະຫຼອດ. ຊິເອົາໄປສົ່ງເຮືອນແລ້ວ. ຈະໄປສົ່ງ? ຊິໄປຂໍໂທດປ້າດອນແລ້ວ. ເອີ ໄປຂໍໂທດປ້າດອນອີກ. ຮູ້ຫວາ ວ່າເຮັດຜິດ ຮູ້ບໍ່? ເອີ ຮູ້ລະເຊົາເດີ. ໂດຍ. ຕໍ່ໄປຄັນລູກລັກເດ້ ເຮັດຈັ່ງໃດ? ໃຫ້ຕຳຫຼວດເອົາໄປເຂົ້າຄຸກແມ່ນບໍ່? ໂດຍ. ໂອເຄ.